ໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນິມິດຕັງ ສາທຸ ຮູປານັງ ກະຕັນຍູກະຕະເວທິຕາຕິ ນະບັດນີ້ ອາດຕະມະພາບຈັກໄດ້ຮັບປະທານສະແດງພະສັດທຳມະເທດສະໜາ ເພື່ອເປັນເຄື່ອງເພີ່ມພູນ ຍູ້ໜູນ ສະເຫຼີມສະຫຼອງສັດທາຂອງທ່ານເຈົ້າພາບ. ມື້ນີ້ເຈົ້າພາບເຈົ້າສັດທາຝ່າຍພະສົງ ມີພະເດດພະຄຸນພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງປະເທດລາວ, ເຈົ້າອະທິການວັດສີສະເກດແຫ່ງນີ້ ພ້ອມດ້ວຍພະສົງສາມະເນນທຸກອາດທຸກອົງຢູ່ໃນທີ່ນີ້. ສຳລັບປະທານຝ່າຍຄາລະວາດຍາດໂຍມນັ້ນ ໝາຍມີ ຍາແມ່ນາລີ ສີສຸລິດ ພັນລະຍາຂອງທ່ານປະທານປະເທດແຫ່ງ ສປປ ລາວ ພ້ອມດ້ວຍທາຍົກອຸປາສົກອຸປາສິກາ ອອກຕົນຍາດໂຍມຊາວນະຄອນຫຼວງວຽງຈັນ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ທີ່ວັດສີສະເກດແຫ່ງນີ້ ປາລົບເລື່ອງການເຮັດບຸນທັກຂິນານຸປະທານອຸທິດ ໄປຮອດໄປເຖິງພະເດດພະຄຸນ ເຈົ້າຄຸນມົງຄົນໄຊຍະສິດ ຫຼືທີ່ເຮົາຮູ້ກັນທົ່ວໄປວ່າ ຍາທ່ານມະຫາຂຽນ ສິລິມັງຄະໂລ ເຊິ່ງເພິ່ນເປັນເຈົ້າອະທິການຢູ່ທີ່ວັດໂບດ ຕຳບົນບ້ານເລືອກ ອຳເພີໂພທາລາມ ຈັງຫວັດລາຊະບູລີ ລາຊະອານາຈັກໄທ ເຊິ່ງໄດ້ມໍລະນະພາບໄປແລ້ວນັ້ນ. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ພໍເວົ້າມາຮອດຈຸດນີ້ ຫຼາຍທ່ານກໍຄົງຈະສົງໄສວ່າ ເປັນຫຍັງພະເດດພະຄຸນຍາທ່ານເພິ່ນຢູ່ທີ່ອຳເພີໂພທາລາມ ຈັງຫວັດລາຊະບູລີ ເຮົາຈຶ່ງໄດ້ມາເຮັດບຸນອຸທິດຫາເພິ່ນຢູ່ທີ່ວັດສີສະເກດນີ້ ກະມີທີ່ໄປທີ່ມາຢູ່ວ່າ ພະເດດພະຄຸນຍາທ່ານມະຫາຂຽນ ສິລິມັງຄະໂລ ເປັນພະເຖລະອົງໜຶ່ງ ທີ່ມີຄຸນູປະການຕໍ່ອົງການພຸດທະສາສະໜາ ແລະ ຕໍ່ປະຊາຊົນລາວເຮົາຫຼາຍສົມຄວນອີກອົງໜຶ່ງ. ສາເຫດທີ່ເພິ່ນມີຄວາມຮັກຄວາມແພງກັບພະສົງສາມະເນນຂອງ ສປປ ລາວ ແລະ ອອກຕົນຍາດໂຍມໃນ ສປປ ລາວ ໂດຍສະເພາະນະຄອນຫຼວງວຽງຈັນນີ້ ແມ່ນມີທີ່ໄປທີ່ມາຢູ່ວ່າ ເພິ່ນນັ້ນເປັນລູກເປັນຫຼານ ເປັນທາຍາດຂອງຄົນລາວຊາວວຽງຈັນ ທີ່ໄດ້ຍ້າຍຖິ່ນຖານໄປຕັ້ງຫຼັກປັກຖານຢູ່ທີ່ອຳເພີໂພທາລາມ ຈັງຫວັດລາຊະບູລີ ໃນລາຊະອານາຈັກໄທ. ໃນການຍ້າຍຖິ່ນຖານຂອງຄົນລາວເຮົານັ້ນ ຖ້າເຮົາຈະຫວນຄືນເຖິງປະຫວັດສາດ ກະຂໍອະນຸຍາດເວົ້າຕາມຄວາມເປັນຈິງ ເພາະວ່າໃນໄລຍະນັ້ນເປັນສະໄໝສັກດິນາ ສະໄໝສັກດິນາໃນການປົກຄອງໃນຍຸກກ່ອນເມື່ອ 200 ກວ່າປີ ກໍຈະບໍ່ຄືໃນປັດຈຸບັນນີ້. ທີ່ກຸງສີສັດຕະນາຄະນະຫຸດ ລ້ານຊ້າງຮົ່ມຂາວວຽງຈັນ ໄດ້ປົກຄອງໂດຍພະເຈົ້າສິລິບຸນຍະສານ. ພະເຈົ້າສິລິບຸນຍະສານ ໃນຄັ້ງນັ້ນໄດ້ເກີດສົງຄາມຂຶ້ນຢູ່ທີ່ເມືອງວຽງຈັນ ນັ້ນໄດ້ແກ່ຖ້າທຽບກັບທາງສະຫຍາມປະເທດ ກະແມ່ນສະໄໝກຸງທົນບູລີ. ພະເຈົ້າກຸງທົນບູລີໄດ້ມອບໃຫ້ເຈົ້າມະຫາກະສັດເສິກ ເຊິ່ງຜ່ານມາກໍຄືເຈົ້າຊີວິດ ລາຊະການທີ 1 ຂອງລັດຕະນະໂກສິນ. ໃນສະໄໝນັ້ນເພິ່ນໄດ້ຍົກທັບເຂົ້າມາຕີເມືອງວຽງຈັນ. ເມື່ອມາຕີເມືອງວຽງຈັນໄດ້ສຳເລັດແລ້ວ, ເພິ່ນໄດ້ກວາດຕ້ອນເອົາປະຊາຊົນລາວ ຊາວນະຄອນຫຼວງວຽງຈັນນີ້ ລົງໄປພາກກາງຂອງສະຫຍາມປະເທດ. ນັ້ນກໍຄືເອີ້ນວ່າຄົນລາວວຽງ ໄດ້ເອົາໄປຕັ້ງຖິ່ນຖານຢູ່ຫຼາຍໆຈັງຫວັດໃນປະລິມົນທົນ. ສຳລັບຊົນທີ່ເປັນຊ່າງ ສະກຸນຊ່າງ ຫຼືວ່າຊົນຊັ້ນສູງນັ້ນ ເພິ່ນໄດ້ໄວ້ທາງຝັ່ງກຸງທົນບູລີ ແລະກະຝັ່ງລັດຕະນະໂກສິນ ຄືກຸງເທບໃນປັດຈຸບັນນີ້. ຕົວຢ່າງເຮົາຈະເຫັນໄດ້ວ່າ ຖ້າຫາກເປັນຊ່າງຕີຄຳ ເພິ່ນຈະເອົາໄປຕັ້ງຫຼັກປັກຖານຢູ່ທີ່ຊຸມຊົນວັດອະນົງຄາລາມ ເປັນໝູ່ບ້ານຊ່າງຄຳ. ຖ້າຫາກແມ່ນຊົນຊັ້ນສູງທີ່ເປັນເຈົ້າຂຸນມູນນາຍ ເພິ່ນຈະໄວ້ທາງຝັ່ງກຸງທົນ ນັ້ນກໍຄືເຂດວົງວຽນໃຫຍ່ ເຮົາເອີ້ນວ່າຊຸມຊົນບາງໄສ້ໄກ່. ອັນນີ້ເປັນໝູ່ບ້ານລາວ ແລະ ປັດຈຸບັນນີ້ໝູ່ບ້ານລາວໃນຈຸດນີ້ກໍຍັງມີສານຂອງພໍ່ປູ່ພໍ່ຕາໝູ່ບ້ານລາວ ເອີ້ນວ່າເຈົ້ານັນທະເສນ ເຈົ້າອິນທະເສນ ເພິ່ນໄດ້ຕັ້ງສຸສານໄວ້ຫັ້ນ. ຄຳວ່າເຈົ້າອິນທະເສນ ເຈົ້ານັນທະເສນນີ້ແມ່ນໃຜ? ກໍແມ່ນໂອລົດ ຫຼືວ່າລູກຊາຍຂອງເຈົ້າສິລິບຸນຍາສານ ເຊິ່ງມີເຈົ້ານັນທະເສນ ເຈົ້າອິນທະເສນ ເຈົ້າອະນຸວົງ ເຈົ້າພົມມະວົງ ແລະ ຫຼາຍໆພະອົງ ເຊິ່ງເພິ່ນຈັບໄປເປັນສະເຫຼີຍເສິກໄວ້ໃນຂະນະນັ້ນ ໄດ້ສ້າງບ້ານແປງເມືອງຢູ່ໃນບໍລິເວນນີ້ ຈຶ່ງເອີ້ນວ່າຊຸມຊົນບາງໄສ້ໄກ່ໝູ່ບ້ານລາວ ຈົນສືບທອດມາຮອດປັດຈຸບັນນີ້. ແລະ ອີກຫຼາຍໆຈຸດໃນການທີ່ເອົາຄົນລາວໄປຢູ່ໃນພາກກາງ. ເວລາຜ່ານມາຈົນຮອດສະໄໝລັດຊະການທີ 3 ແຫ່ງລັດຕະນະໂກສິນ, ເຈົ້າອະນຸວົງໄດ້ກັບຄືນຈາກສະຫຍາມປະເທດ ຄືຈາກກຸງທົນບູລີ ມາປົກຄອງເມືອງວຽງຈັນ ເອີ້ນວ່າເມືອງສີສັດຕະນາຄະນະຫຸດນີ້. ໃນລັດຊະການຂອງເຈົ້າອະນຸວົງຂອງເຮົານີ້ໄດ້ເກີດເສິກຄັ້ງໃຫຍ່ຂຶ້ນອີກ, ນັ້ນກໍຄືສະໄໝລັດຊະການທີ 3 ຂອງສະຫຍາມປະເທດໄດ້ຍົກທັບເຂົ້າມາຕີເມືອງວຽງຈັນເປັນຄັ້ງທີ 2 ແລະ ເຮັດໃຫ້ເມືອງວຽງຈັນນີ້ຮາບຄາບ, ບ້ານເມືອງວັດວາອາລາມຖືກຈູດເລົາເຜົາຜານ. ປະຊາຊົນລາວນ້ອຍໃຫຍ່ໄດ້ຖືກກວາດຕ້ອນເປັນສະເຫຼີຍເສິກໄປເປັນຂ້າທາດຢູ່ທີ່ສະຫຍາມປະເທດ. ໃນນັ້ນຈະມີຄົນລາວວຽງ ແລະ ຄົນລາວພວນທີ່ຖືກກວາດຕ້ອນໄປໃນສະໄໝນັ້ນ. ຄົນລາວວຽງເຮົານີ້ ເພິ່ນຈະໃຫ້ຢາຍຢູ່ໃນແຕ່ລະຈັງຫວັດໃນຮອບກຸງເທບມະຫານະຄອນ, ເອີ້ນວ່າເປັນປ່າໝາກເຍົາລ້ອມຮົ້ວ. ເປັນຫຍັງເອີ້ນວ່າເປັນປ່າໝາກເຍົາລ້ອມຮົ້ວ? ອັນທີໜຶ່ງເປັນທາດເຮັດນາປູກເຂົ້າສົ່ງເຂົ້າວັງຫຼວງ ແລະກະເກນແຮງງານໄປເຮັດວຽກງານຕ່າງໆ ເຊັ່ນວ່າກໍ່ສ້າງພະລາຊະວັງໃໝ່, ຂຸດຄອງແສນແສບ ແລະ ເຮັດວຽກງານຕ່າງໆອີກຫຼາຍຢ່າງໃນລະບົບທາດຂອງຄົນໃນຍຸກນັ້ນ. ຜູ້ໃດແຂງແຮງເຮັດວຽກໄດ້ກະລ້ຽງໄວ້, ຜູ້ໃດບໍ່ແຂງແຮງເຮັດວຽກບໍ່ໄດ້ກະຂ້າຖິ້ມ. ຜູ້ຊາຍໄປເຮັດວຽກໜັກ, ຜູ້ຍິງຕຳເຂົ້າ ເຮັດວຽກເບົາເພື່ອລ້ຽງກອງທັບໃນສະໄໝນັ້ນ. ຄຳວ່າເປັນປ່າໝາກເຍົາລ້ອມຮົ້ວໃນທີ່ນີ້ກໍໝາຍເຖິງວ່າເພິ່ນເອົາຢາຍອ້ອມພະນະຄອນໄວ້ໃນຫົວເມືອງຕ່າງໆ ເພື່ອວ່າມີຂ້າເສິກ ທາງພະມ້າກໍດີ ທາງກຳປູເຈຍກໍດີ ຕີເຂົ້າມາ, ຄົນທັງຫຼາຍເຫຼົ່ານີ້ຈະເປັນປ້ອມປາການຢັນຂ້າເສິກນັ້ນໄວ້ກ່ອນ. ກວ່າຂ້າເສິກຈະເຂົ້າເຖິງເມືອງຫຼວງ, ເຂົາກໍຈະອ່ອນກຳລັງລົງຫຼາຍພໍສົມຄວນ. ເຮົາຈະເຫັນວ່າລາວວຽງນີ້ເພິ່ນຢາຍໄວ້ເປັນຊຸມຊົນໃຫຍ່ໆ ມີຈັງຫວັດໃດແດ່? ອັນທີໜຶ່ງກໍຄືຈັງຫວັດສຸພັນບູລີ, ຈັງຫວັດນະຄອນປະຖົມ, ຈັງຫວັດເພັດບູລີ, ຈັງຫວັດລາດບູລີ, ຈັງຫວັດສະແກ້ວ, ຈັງຫວັດການຈະນະບູລີ, ຈັງຫວັດອຸດຕະລະດິດ ແລະ ຈັງຫວັດອຸໄທທານີ. ອັນນີ້ແມ່ນຄົນລາວຊາວວຽງໄປອາໄສຢູ່ເປັນຊຸມຊົນໃຫຍ່. ໃນເມື່ອເຈົ້າອະນຸພ່າຍແພ້ສົງຄາມນັ້ນ, ການກວາດຕ້ອນເອົາຄົນໄປເປັນທາດນັ້ນ ລວມໄປເຖິງທາງເມືອງພວນ ຫຼາຍສຸດ, ຫຼາຍລູກຄື້ນ, ຫຼາຍວິທີການ, ເພາະວ່າສົງຄາມໃນສະໄໝກ່ອນນັ້ນ ເພິ່ນຕ້ອງການແຮງງານ, ຕ້ອງການທາດ. ເພາະສະນັ້ນ ການເກນເອົາຄົນໄປອອກແຮງງານນີ້ເປັນເລື່ອງສຳຄັນທີ່ສຸດໃນກົນເສິກສະໄໝບູຮານ. ນອກຈາກນັ້ນ ຊາວພວນເຮົາກໍໄດ້ເຄື່ອນຍ້າຍໄປຕາມລະບອບການເມືອງຂອງໃນສະໄໝນັ້ນ. ເຊິ່ງມີຫຼາຍໆຈັງຫວັດທີ່ຄົນພວນໄດ້ອາໄສຢູ່, ນັ້ນກໍຄືຈັງຫວັດສະລະບູລີ, ຈັງຫວັດນະຄອນນາຍົກ, ຈັງຫວັດສະເຊີງເຊົາ, ຈັງຫວັດລາຊະບູລີ, ຈັງຫວັດຈັນທະບູລີ, ຈັງຫວັດສຸພັນບູລີ, ຈັງຫວັດປາຈີນບູລີ, ຈັງຫວັດພິຈິດ, ຈັງຫວັດສຸໂຂໄທ, ພະນະຄອນສີອະຍຸດທະຍາ ເຫຼົ່ານີ້ເປັນຕົ້ນ. ອັນນີ້ສະເພາະທີ່ເປັນຊຸມຊົນໃຫຍ່ໆ, ແຕ່ຖ້າປີກຍ່ອຍແມ່ນກະຈາຍໄປຢູ່ທົ່ວທຸກພູມິພາກໃນປະເທດ. ອັນນີ້ແມ່ນການທີ່ຄົນລາວທີ່ກວາດຕ້ອນໄປ. ຄຳວ່າຄົນລາວເຮົາທີ່ເອີ້ນກັນໃນສະໄໝນັ້ນ ເພິ່ນຈະໃຊ້ຄຳວ່າໄທ. ຄຳວ່າໄທໃນທີ່ນີ້ບໍ່ແມ່ນຊື່ຂອງປະເທດໄທໃນປັດຈຸບັນ. ຊື່ຂອງປະເທດໄທໃນປັດຈຸບັນນີ້ ແຕ່ກ່ອນເພິ່ນເອີ້ນວ່າສະຫຍາມ. ຄຳວ່າໄທນີ້ມາປ່ຽນພາຍຫຼັງ. ຄຳວ່າໄທພາສານີ້ເປັນພາສາລາວເຮົາແຕ່ບູຮານ. ຕົວຢ່າງເຮົາຖາມຖິ່ນທີ່ຢູ່ອາໄສຂອງຄົນໃດຄົນໜຶ່ງ ເຮົາຈະຖາມວ່າ ເພິ່ນເປັນໄທບ້ານໃດ? ເປັນໄທຫຼວງພະບາງ ຫຼື ໄທວຽງຈັນ ຫຼື ເປັນໄທຈຳປາສັກ ຫຼື ເປັນໄທໂຄລາດ? ນີ້ ຄົນລາວເຮົາຈະຖາມເປັນຈັ່ງຊັ້ນ. ຄຳຕອບກໍຄືວ່າ ໂອ້ຍ ເພິ່ນເປັນໄທໂຄລາດ, ເພິ່ນເປັນໄທເມືອງເລີຍ, ເພິ່ນເປັນໄທຫຼວງພະບາງ, ເພິ່ນເປັນໄທວຽງຈັນ, ເພິ່ນເປັນໄທຈຳປາສັກ, ເພິ່ນເປັນໄທອຸບົນ. ນີ້ ອັນນີ້ແມ່ນຄວາມລາວເຮົາທີ່ໃຊ້ຄຳແທນບ່ອນທີ່ຢູ່ອາໄສເອີ້ນວ່າໄທ, ແປວ່າຄວາມຢູ່ດ້ວຍຄວາມອິດສະຫຼະ, ປາສະຈາກການໜີບເຕັງ ແລະ ກົດດັນຈາກລະບອບໃດໆ. ອັນນີ້ແມ່ນຄົນລາວເຮົາມີປະເພນີແບບນີ້ ແລະ ຢູ່ກັນມາແບບນີ້. ແຕ່ຖ້າຫາກໃຊ້ຄຳແທນນາມບຸກຄົນ ຈຶ່ງມາໃຊ້ຄຳວ່າລາວ. ລາວເປັນໃຜ? ລາວມາແຕ່ໃສ? ລາວເຮັດຫຍັງ? ນີ້ ອັນນີ້ໃຊ້ແທນນາມບຸກຄົນ ຈຶ່ງມາໃຊ້ຄຳວ່າລາວ. ເຊັ່ນວ່າ ລາວຝາກມາໃຫ້ເຈົ້າເດີ້, ລາວວ່າລາວຊິມາຫາ, ລາວວ່າລາວຄຶດຮອດຫຼາຍໆ. ນີ້ ອັນນີ້ໃຊ້ຄຳວ່າລາວ, ໃຊ້ຄຳແທນນາມຂອງບຸກຄົນ, ເຮົາຈຶ່ງເອີ້ນວ່າລາວ. ແລະ ໃຊ້ຄຳແທນນາມເຮົາເອງ ເປັນຄຳທີ່ໃຫ້ກຽດຂອງບຸກຄົນທີສອງ. ເຮົາຈະໃຊ້ຄຳແທນນາມເຮົາວ່າ ຂ້ານ້ອຍ. ຂ້ານ້ອຍແປວ່າເປັນຜູ້ນ້ອຍ, ເປັນຜູ້ຕ່ຳກວ່າ. ແລະ ບຸກຄົນທີ່ຄູ່ສົນທະນານຳເຮົາ, ເຮົາຈະເອີ້ນເພິ່ນວ່າເຈົ້າ. ເຈົ້າໄປໃສ? ເຈົ້າມາແຕ່ໃສ? ເຈົ້າເຮັດຫຍັງ? ອັນນີ້ເປັນຄຳເທີດທູນຂອງຄູ່ສົນທະນາ ຫຼື ບຸກຄົນທີສອງ. ອັນນີ້ແມ່ນວິທີການເອີ້ນຮຽກຂານສະຖານທີ່ຢູ່ອາໄສໂຕບຸກຄົນ ແລະ ຄຳແທນນາມຂອງຄົນລາວເຮົາ. ເພາະສະນັ້ນຈຶ່ງຍົກຄຳຂຶ້ນມາວ່າ ບໍ່ໃຫ້ເຮົາຫຼົງຄຳວ່າໄທ, ໄທໃນທີ່ນີ້ນະ ເປັນພາສາລາວເຮົາທີ່ໃຊ້ມາແຕ່ດັ້ງເດີມ. ບັດນີ້ເມື່ອເຮົາຮູ້ວ່າທັງລາວວຽງ ແລະ ລາວພວນ ໄດ້ຖືກກວາດຕ້ອນໄປເປັນສະເລີຍເສິກຢູ່ໃນສະຫຍາມປະເທດດັ່ງກ່າວນັ້ນ, ໜຶ່ງໃນຫຼາຍໆຈັງຫວັດນັ້ນຄືຈັງຫວັດລາຊະບູລີນີ້, ເຊິ່ງມີຊຸມຊົນລາວວຽງນີ້ໄປອາໄສຢູ່ ເປັນຊຸມຊົນໃຫຍ່ທີ່ສຸດ, ບໍ່ນ້ອຍໜ້າໄປກວ່າຊຸມຊົນອື່ນ, ເຊິ່ງໄດ້ຕັ້ງຝັງຫຼັກປັກຖານ ດຳລົງຊີວິດຕາມເຢື້ອງຢ່າງທີ່ເປັນສະເລີຍທີ່ຖືກກວາດຕ້ອນໄປ. ເມື່ອເວລາຜ່ານໄປ ກໍໄດ້ມີລູກຫຼານເກີດຂຶ້ນມາ, ຄົນເຖົ້າຄົນແກ່ກໍລົ້ມເສຍຫາຍຕາຍເສຍຈາກ. ແຕ່ຍັງຄຳໜຶ່ງທີ່ຍັງຝັງຢູ່ໃນຈິດໃຈຂອງລູກລາວຫຼານລາວໃນຕ່າງແດນນັ້ນວ່າ ເຮົາເປັນຄົນລາວ, ເຮົາເປັນລາວວຽງທີ່ຖືກກວາດຕ້ອນມາ. ເພາະສະນັ້ນລາວວຽງນີ້ຈະມີຮີດ 12 ຄອງ 14 ເປັນປະເພນີປະຕິບັດ. ການນຸ່ງຖື ແລະ ຂະໜົບທຳນຽມຕ່າງໆ ແມ່ນເປັນແບບຢ້ຽງຢ່າງຂອງຜູ້ດີໃນເມືອງວຽງຈັນ ຍັງປະຕິບັດສືບກັນມາ ເຊັ່ນວ່າການນຸ່ງສິ້ນ, ສິ້ນຕີນຈົກ ຈັ່ງຊີ້ນະ, ປະເພນີການເຮັດບຸນຫໍ່ເຂົ້າ, ຫໍ່ເຂົ້າສາກ, ເຂົ້າປະດັບດິນ ຈັ່ງຊີ້ ແມ່ນຍັງປະຕິບັດໃນຊຸມຊົນນັ້ນຢູ່. ເມື່ອເວລາຜ່ານມາຮອດລັດຊະການທີ 5 ຂອງອານາຈັກສະຫຍາມ ຫຼືວ່າປະເທດໄທ, ເຈົ້າຊີວິດໃນລັດຊະການທີ 5 ນີ້ ເພິ່ນເປັນຜູ້ທີ່ມີແນວຄິດທີ່ກວ້າງໄກ ແລະ ເພິ່ນໄດ້ເດີນທາງໄປຮອບໂລກ ສຶກສາເບິ່ງການເມືອງການປົກຄອງຂອງໂລກ. ແລ້ວເພິ່ນຈຶ່ງມາປະກາດຍົກເລີກທາດໃນປະເທດຂອງຕົນ. ນັ້ນກໍຄືວ່າການມີທາດນັ້ນເປັນການຍົກເລີກ, ບໍ່ໃຫ້ມີທາດອີກຕໍ່ໄປ. ໃນເມື່ອວ່າປະຊາຊົນລາວຊາວວຽງທີ່ອາໄສຢູ່ຈັງຫວັດລາຊະບູລີນີ້ ໄດ້ຮັບອິດສະຫຼະພາບຈາກການຍົກເລີກທາດນັ້ນ, ຈາກຊຸມຊົນໃຫຍ່ໆທີ່ຢູ່ເປັນຈຸດດຽວກັນ, ກໍໄດ້ແບ່ງກັນອອກໄປເພື່ອຕັ້ງບ້ານເຮືອນຕາມສະຖານທີ່ຕ່າງໆ. ແລ້ວສາຍທາງຕາເວັນຕົກອີກຄະນະໜຶ່ງທີ່ຍ້າຍໄປໃນອຳເພີຈອມບຶງ ກໍມີຢູ່ 10 ກວ່າໝູ່ບ້ານ ແລະກະອີກຝ່າຍໜຶ່ງກະແຍກຍ້າຍມາທາງທິດຕາເວັນອອກ ມາຕັ້ງບ້ານຕັ້ງເມືອງອີກ ກະມີອີກ 10 ໝູ່ບ້ານ. ໃນ 10 ໝູ່ບ້ານນີ້ເປັນອຳເພີໂພທາລາມໃນປັດຈຸບັນນີ້ ເຊິ່ງບ້ານໃຫຍ່ໆເອີ້ນວ່າບ້ານເລືອກ. ບ້ານເລືອກກໍຄືບ້ານຂອງຍາທ່ານມະຫາຂຽນເຮົານີ້ ເປັນບ້ານເລືອກ. ໃນເມື່ອຍາທ່ານມະຫາຂຽນເຮົາໄດ້ເກີດຂຶ້ນມາໃນໂລກນີ້ ແລ້ວກໍໄດ້ຮັບຄວາມຊຶມຊັບຈາກຜູ້ເຖົ້າຜູ້ແກ່ເລົ່າສູ່ຟັງຕະຫຼອດ ຄຳວ່າລາວວຽງ ລາວວຽງນັ້ນແມ່ນໃຜ ມາຈາກໃສ? ຈົນວ່າມາຮອດປະເທດລາວເຮົາປ່ຽນແປງລະບອບການປົກຄອງໃໝ່ ເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ບ້ານເມືອງດີ ພີເມືອງກວ້າງ ເຮົາເດີນທາງໄປຮອດມາເຖິງ ເຊິ່ງກົງກັບພະເດດພະຄຸນຍາທ່ານໃຫຍ່ມະຫາຂຽນ ກໍເປັນພະເຖລະທີ່ມີບຸນຍາທິການ ມີບາລະມີເພັ່ງສົມພານພໍສົມຄວນ ຈຶ່ງໄດ້ຖືໂອກາດເດີນທາງເຂົ້າມາສູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຢາກມາເຫັນວ່າວຽງຈັນຢູ່ໃສ? ຄົນລາວເປັນຄົນຈັ່ງໃດ? ມີຊີວິດການເປັນຢູ່ແບບໃດ? ຈະຄືກັນກັບປູ່ກັບຍ່າເຄີຍເລົ່າໃຫ້ຟັງນັ້ນຫຼືບໍ່? ໃນເມື່ອເພິ່ນເຂົ້າມາຮອດສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ອນທີ່ຈະເດີນທາງເຂົ້າມາ ເພິ່ນມີພະສະຫາຍ ພາສາລາວເຮົາເອີ້ນວ່າເປັນສ່ຽວນະ ມີພະສະຫາຍຢູ່ອົງໜຶ່ງ ທີ່ລົມກັນໄດ້ທຸກເລື່ອງ ເຂົ້າອົກເຂົ້າໃຈກັນດີ ນັ້ນກໍຄືຍາທ່ານໃຫຍ່ມະຫາສາລີ ກັນຕະສີໂລ ວັດປ່ານະຄູນນ້ອຍ ເປັນສະຫະທຳທີ່ຮັກແພງ. ເມື່ອເຂົ້າມາເພິ່ນກໍມາຫາຍາທ່ານໃຫຍ່ສາລີນັ້ນກ່ອນ ມາຖາມຂ່າວຄາວປະເທດຊາດບ້ານເມືອງເປັນຈັ່ງໃດ ເພາະວ່າຍາທ່ານໃຫຍ່ມະຫາສາລີເພິ່ນເຂົ້າມາລາວກ່ອນ ມາຕັ້ງແຕ່ເປັນພະໜຸ່ມພຸ້ນ. ເມື່ອມາຮູ້ເຖິງລະບົບການເມືອງການປົກຄອງ ຮູ້ເຖິງລະບົບຮີດຄອງປະເພນີ ວິຖີຊີວິດຂອງຄົນລາວລະອຽດແລ້ວ ເພິ່ນຈຶ່ງຕັ້ງຫຼັກວ່າ ແຕ່ນີ້ຕໍ່ໄປຊີວິດທີ່ຍັງເຫຼືອນີ້ ຈະອຸທິດບູຊາແຜ່ນດິນແມ່ ກໍຄືເມືອງວຽງຈັນ ຄືປະເທດລາວເຮົານີ້ ເຖິງວ່າຈະບໍ່ໄດ້ເກີດຢູ່ທີ່ນີ້ກໍຕາມ ແຕ່ຄຳສັ່ງຄຳສອນຄຳບອກເລົ່າຂອງເຖົ້າເກົ່ານັ້ນ ດັງກ້ອງຢູ່ໃນຈິດສຳນຶກນັ້ນຢູ່ສະເໝີ. ດ້ວຍເຫດນັ້ນເພິ່ນຈຶ່ງຕັ້ງສູນວັດທະນະທຳລາວວຽງຂຶ້ນຢູ່ທີ່ວັດໂບດ. ຫຼາຍໆທ່ານເຄີຍໄປຢ້ຽມຢາມ ເວລາພີ່ນ້ອງວຽງຈັນໄປຢ້ຽມຢາມ ເພິ່ນຈະຈັດເປັນປະເພນີລາວວຽງຕ້ອນຮັບ ມີການຟ້ອນ ການບາສີຫຍັງຕ່າງໆ ຫຼາຍໆຢ່າງ. ໃນພິພິທະພັນ ຫຼືວ່າຫໍວັດທະນະທຳລາວວຽງ ເພິ່ນ ຍາທ່ານມະຫາຂຽນ ເພິ່ນຈະຈັດວາງສະແດງໄວ້ຫຼາຍຢ່າງ ເຊັ່ນວ່າ ຜ້າຜ່ອນທ່ອນສະໄບ ເຄື່ອງນຸ່ງແພຖື ພະພຸດທະຮູບ ແລະອື່ນໆ ທີ່ເປັນເຄື່ອງມືຮັບໃຊ້ໃນການດຳລົງຊີວິດຂອງຄົນລາວເຮົາມີຢູ່ຫັ້ນໝົດ. ພະເງິນພະຄຳ ເຄື່ອງຄ້ຳຂອງຄູນຕ່າງໆ ທີ່ສະໄໝສົງຄາມເຮົາທີ່ຄົນເກັບໄປຂາຍ ເກັບອອກ ຍາທ່ານເພິ່ນໄປເຫັນຢູ່ໃສ ເພິ່ນກໍເກັບຊື້ທ້ອນໂຮມໄວ້. ໜຶ່ງໃນນັ້ນກໍຄືພະພຸດທະຮູບສັກສິດອົງໜຶ່ງທີ່ປະດິດສະຖານຢູ່ໃນພາຍໃນສິມວັດສີສະເກດ ກໍແມ່ນເພິ່ນເປັນຜູ້ສົ່ງຄືນມາ ວ່າແມ່ນພະພຸດທະຮູບເກົ່າບູຮານຂອງລາວເຮົາ. ເພິ່ນຢາກໃຫ້ພະພຸດທະຮູບອົງນັ້ນຄືນມາຮອດບ້ານເກີດເມືອງນອນ ເພິ່ນຈຶ່ງສົ່ງຄືນມາ ແລະສິ່ງອື່ນໆທີ່ຢູ່ໃນຫໍວັດທະນະທຳ ທຸກວັນນີ້ເຮົາຍັງສາມາດໄປເບິ່ງໄປຊົມໄດ້. ສິ່ງທີ່ເຮົາຈັດວາງສະແດງພິພິທະພັນບ້ານເຮົາບໍ່ມີ ເຮົາອາດຈະໄປເຫັນຢູ່ນຳເພິ່ນນັ້ນ. ເມື່ອເພິ່ນຈັດຕັ້ງຫໍວັດທະນະທຳ ເຜີຍແຜ່ສິລະປະວັດທະນະທຳ ຮີດຄອງປະເພນີຂອງຄົນລາວຊາວວຽງຈັ່ງຊັ້ນແລ້ວ, ທາງຝ່າຍປະເທດລາວເຮົານີ້ ຈຸດເລີ່ມຕົ້ນໃນການຊ່ອຍເຫຼືອ ນັ້ນກໍຄືສ້າງສາລາໂຮງທຳຫຼັງໃຫຍ່ ຢູ່ທີ່ວັດປ່າມະຫາພຸດທະວົງສາ ຄືວັດໂສກປະຫຼວງ. ສາລາໂສກປະຫຼວງຫຼັງໃຫຍ່ໆນັ້ນເປັນຜົນງານຊິ້ນທຳອິດ ເພິ່ນໃສ່ຊື່ວ່າ ຫໍໂພທິທຳມະປາລະສາລານະ ໝາຍເຖິງວ່າພະສົງຍາດໂຍມຢູ່ອຳເພີໂພທາລາມມາຊ່ອຍສ້າງໃຫ້ເປັນບ່ອນສຶກສາປະຕິບັດທຳ ໃນຄວາມໝາຍ ເພິ່ນຈັ່ງໃສ່ວ່າ ຫໍໂພທິທຳມະປາລະສາລາ. ໃນຂະນະນັ້ນ ພະສົງເຮົາທີ່ຈະມີລົດຂີ່ເປັນສ່ວນຕົວນີ້ກໍຫາໄດ້ຍາກ ຫາໄດ້ຍາກຫຼາຍ. ຍາທ່ານມະຫາຂຽນໄດ້ເອົາລົດຄັນໜຶ່ງມາຖວາຍແກ່ຍາທ່ານໃຫຍ່ສາລີ ພ້ອມກັບການສະຫຼອງຫໍໂພທິທຳມະປາລະສາລານັ້ນ ຈັ່ງເປັນຄຳເລົ່າລືຂອງພະສົງລາວ ໂອ້ ຍາທ່ານສາລີມີລົດສ່ວນຕົວຂີ່. ແຕ່ກີ້ເປັນເລື່ອງໃຫຍ່ເດ້ທີ່ຈະມີລົດຂີ່ເນາະ ບໍ່ແມ່ນທຳມະດາທີ່ຈະໄດ້ມີລົດສ່ວນໂຕຂີ່. ອັນນີ້ກໍເປັນຄຳເລົ່າລື ກໍສືບໆກັນມາ ເປັນຜົນງານຂອງເພິ່ນ. ນອກຈາກນັ້ນເພິ່ນກໍເພີ່ມທະວີໃນການຊ່ວຍເຫຼືອເພື່ອບູຊາແຜ່ນດິນນີ້. ຕົວຢ່າງການພິມຄຳພີດີກາຕ່າງໆ ເຊັ່ນວ່າປະຖົມຈຸລະປະລິດ ຄືໜັງສືສູດມົນນ້ອຍບັ້ນຕົ້ນ ທີ່ພະອາຈານມະຫາສີລາ ວີລະວົງ ໄດ້ລຽບລຽງ ແລະ ແປໄວ້ນັ້ນ, ຍາທ່ານເພິ່ນກໍຖວາຍປັດໄຈໃຫ້ອົງການພຸດທະສາສະໜາພິມຄືນໃໝ່ ແລະ ແຈກຢາຍໃຫ້ພະສົງທົ່ວປະເທດໄດ້ສຶກສາຮ່ຳຮຽນ ແລະ ຫຼັກສູດການສຶກສາ ເຊັ່ນວ່າບາລີໄວຍາກອນທັງສີ່ພາກ ແລ້ວກະໜັງສືທຳມະພາກ 1 ພາກ 2 ພາກ 3 ເຊິ່ງໃນຕອນນັ້ນເຮົາບໍ່ມີແປ້ນພິມພາສາບາລີ ໄດ້ໃຊ້ຂຽນເອົາ ໄດ້ຂຽນເອົາ ໂດຍແມ່ນລາຍມືຂອງຍາທ່ານໃຫຍ່ມະຫາວັນນາ ສຸລິຍະວົງ ວັດມີໄຊ ເປັນຜູ້ລິຂິດລິຈະນາຂຽນເປັນພາສາບາລີອັກສອນຄົບຖ້ວນຢ່າງສວຍງາມ ແລ້ວຈຶ່ງມາຖ່າຍສຳເນົາພິມເປັນປຶ້ມ ເພື່ອແຈກຢາຍໃຫ້ພະສົງທົ່ວປະເທດນີ້ໄດ້ສຶກສາຮ່ຳຮຽນ ແລະ ໃຫ້ໂຮງຮຽນຕ່າງໆໄດ້ເອົາເປັນຕຳລາໃນການສິດສອນ. ອັນນີ້ກໍແມ່ນໄດ້ຮັບຄວາມອຸປະຖຳຈາກພະເດດພະຄຸນຍາທ່ານ. ນອກຈາກນັ້ນຍັງໄດ້ສະໜັບສະໜູນວຽກງານອົງການພຸດທະສາສະໜາຫຼາຍໆຢ່າງ ເຊິ່ງບໍ່ສາມາດສັງລວມລົງມາທີ່ນີ້ໄດ້. ແລະ ຜົນງານອີກສິ່ງໜຶ່ງເປັນຜົນງານທີ່ເຮົາບໍ່ຄວນລືມ, ເຖິງວ່າຈະບໍ່ມີຢູ່ແລ້ວ, ແຕ່ວ່າຍັງເປັນຄວາມຊົງຈຳ, ນັ້ນກໍຄືປະຕູໂຂງໃຫຍ່ທາງເຂົ້າທາດຫຼວງ ແລະ ກຳແພງທາງດ້ານຕາເວັນຕົກ ດ້ານສະໜາມຫຼວງ. ເຊິ່ງໃນຂະນະນັ້ນ ຜູ້ທີ່ຕ້ອງການຢາກເຮັດຢາກສ້າງຢາກໃຫ້ມີ ນັ້ນກໍຄືພະເດດພະຄຸນຍາທ່ານໃຫຍ່ມະຫາວິຈິດ ສິງຫະລາດ ປະທານອົງການພຸດທະສາສະໜາສຳພັນລາວໃນຍຸກນັ້ນ. ໃນເມື່ອວ່າຍາທ່ານໃຫຍ່ມະຫາຂຽນໄດ້ຮູ້ເຈດຕະນາດັ່ງນັ້ນ, ຈຶ່ງໄດ້ປະວໍລະນາເປັນເຈົ້າພາບສັດທາຖວາຍປັດໄຈຈຳນວນບໍ່ໜ້ອຍ, ໂດຍໄດ້ຄັດສັນວ່າໃຫ້ເອົາສ້າງເປັນຄົນລາວ, ເປັນສີມືຂອງເລືອດລາວ ແລະ ເກັ່ງທີ່ສຸດໃນຍຸກນັ້ນ ໃຫ້ມາເຮັດປະຕູໂຂງດ້ານນີ້ ແລ້ວພ້ອມດ້ວຍກຳແພງທາງດ້ານຕາເວັນຕົກທັງຊຸດ. ແຕ່ກະຕາມການເວລາໃນການພັດທະນາທີ່ບໍ່ມີຈຸດສິ້ນສຸດ, ໃນເມື່ອຕຽມສະຫຼອງ 450 ປີນັ້ນ, ປະຕູໂຂງທີ່ວິຈິດບັນຈົງທັງສາມຍອດ ພ້ອມດ້ວຍກຳແພງນັ້ນໄດ້ຖືກຮື້ຖອນອອກໄປເພື່ອປັບປຸງໃໝ່ ດັ່ງທີ່ເຮົາທ່ານທັງຫຼາຍໄດ້ເຫັນຢູ່ໃນປັດຈຸບັນນີ້. ອັນນີ້ເປັນເພັດນ້ຳເອກທາງດ້ານພຸດທະສິລະປະ. ນອກຈາກນັ້ນ, ພະເດດພະຄຸນຍັງໄດ້ຊ່ອຍເຫຼືອຕາມການສະເໜີຂອງພະສົງລາວເຮົາທີ່ມີຄວາມຈຳເປັນຕ້ອງການຄວາມຊ່ອຍເຫຼືອຫຼາຍໆຢ່າງ, ເຊັ່ນວ່າ ການບູລະນະພັດທະສິມມາວັດມະຫາພຸດທະວົງສາປ່າຫຼວງ ຄືເຄື່ອງມຸງຫຼັງຄາ ແລະ ປະດັບເອຍອງ ພະເດດພະຄຸນຍາທ່ານເປັນເຈົ້າສັດທາ, ແລ້ວກະວັດຈັນທະບູລີສີສັດຕະນາຄະນະຫຸດ ຄືວັດຈັນເຮົານີ້. ສະໄໝນັ້ນແມ່ນພະອາຈານໃຫຍ່ຖາວອນໄດ້ທຳການບູລະນະພັດທະສິມມາ, ພະເດດພະຄຸນຍາທ່ານກະໄດ້ບໍລິຈາກໃນການມຸງຫຼັງຄາ ແລະ ຊ່ອຍບາງຢ່າງໃນການບູລະນະພັດທະສິມມາດັ່ງກ່າວ ແລະ ຫຼາຍໆສະຖານທີ່ອີກ ເຊັ່ນວ່າວັດນາຊາຍທອງຈັ່ງຊີ້, ວັດນາຄູນນ້ອຍ ຮູ້ວ່າແນ່ນອນແລ້ວ ອັນນີ້ສຳນັກປະຕິບັດວິປັດສະນາກຳມະຖານຂອງຍາທ່ານໃຫຍ່ສາລີໄດ້ສ້າງຂຶ້ນນີ້ ເພິ່ນໄດ້ສະໜັບສະໜູນທຸກຢ່າງ ຄຽງບ່າຄຽງໄຫຼ່ໃນການສ້າງຕັ້ງສຳນັກວັດປ່ານາຄູນ ທີ່ເຮົາເຫັນພົ້ນເດັ່ນກໍຄືພັດທະສິມມາຫຼັງໃຫຍ່ໆສູງໆ ຢູ່ວັດປ່ານາຄູນນ້ອຍນັ້ນ. ເວລາຜ່ານມາ ຊຶ່ງເປັນຜົນງານຊິ້ນສຸດທ້າຍທີ່ພະເດດພະຄຸນຍາທ່ານໃຫຍ່ມະຫາຂຽນ ແລະ ຍາທ່ານໃຫຍ່ມະຫາສາລີ ກັນຕະສີໂລ ເປັນຄູ່ສະຫະທຳມິກ ໄດ້ສ້າງຮ່ວມກັນເປັນຜົນງານອັນສຸດທ້າຍ ທ້າຍສຸດນັ້ນກໍຄືໂຮງພະຍາບານສົງ ຫຼື ໂຮງໝໍສົງເມືອງນາຊາຍທອງ. ອັນນີ້ເພິ່ນໄດ້ສ້າງຮ່ວມກັນເປັນຊິ້ນສຸດທ້າຍ. ຫຼັງຈາກນັ້ນຍາທ່ານໃຫຍ່ສາລີກໍໄດ້ມໍລະນະພາບ. ຍາທ່ານໃຫຍ່ມະຫາຂຽນຢູ່ອຳເພີໂພທາລາມພຸ້ນ ກໍແມ່ນໄດ້ມີສຸຂະພາບທີ່ຊຸດໂຊມລົງ ເຊິ່ງບໍ່ສາມາດເດີນທາງໄກໄດ້. ໃນຂະນະນັ້ນອາດຕະມາພາບກໍຍັງມີໂອກາດຕິດຕາມພະເດດພະຄຸນຍາທ່ານໃຫຍ່ເວດມະເສໄນ ໄດ້ໄປຢ້ຽມຢາມເຖິງວັດໂບດພຸ້ນຄັ້ງໜຶ່ງ ແລະ ກໍເປັນຄັ້ງສຸດທ້າຍ ເຊິ່ງບໍ່ໄດ້ກັບຄືນໄປອີກ. ພະເດດພະຄຸນຍາທ່ານກໍໄດ້ລະສັງຂານ ຫຼືວ່າມໍລະນະພາບ. ອັນນີ້ແມ່ນຜົນງານທີ່ເພິ່ນຝາກບູຊາບຸນຄຸນຂອງແຜ່ນດິນ ແລະ ບຸນຄຸນຂອງບັນພະບຸລຸດ ເພິ່ນຖືວ່າເພິ່ນນັ້ນເປັນລູກລາວ ຫຼານລາວ ມີຄວາມຮັກຄວາມແພງ ເລືອດເນື້ອເຊື້ອໄຂ ພົງພັນຊາດຕິພັນນີ້ ຢູ່ຈົນລົມຫາຍໃຈເຮືອກສຸດທ້າຍ. ນອກຈາກນັ້ນ ໃນຂະນະທີ່ເພິ່ນຍັງມີອາຍຸສັງຂານ ມີສຸຂະພາບທີ່ດີຢູ່ນັ້ນ ພະສົງລາວທີ່ໄປສຶກສາໃນລາຊະອານາຈັກໄທຫຼາຍໆອົງ ໃນນັ້ນກະມີອາດຕະມາອີກອົງໜຶ່ງ ແຕ່ລະປີຈະໄດ້ໄປຄາລະວະຍາທ່ານເພິ່ນທຸກປີກ່ອນເຂົ້າພັນສາ. ຍາທ່ານເພິ່ນຈະບໍລິຈາກເງິນໃຫ້ແກ່ຊຸມນຸມນັກສຶກສາສົງລາວເຮົາເປັນປະຈຳທຸກປີ. ໄປຄາລະວະປີໃດເພິ່ນກໍໃຫ້ໂອວາດຫຼາຍໆຢ່າງ ທີ່ຈື່ໄດ້ຕິດຫູຢູ່ນັ້ນກໍຄືວ່າ ໃຫ້ຄິດສະເໝີວ່າເຮົາເປັນໃຜ ມາແຕ່ໃສ ມາເຮັດຫຍັງ. ເພິ່ນສອນ ໝາຍຄວາມວ່າບໍ່ໃຫ້ລືມຕົວເອງ ບໍ່ໃຫ້ລືມບ້ານເກີດເມືອງນອນ. ເຮົາມານີ້ມາເຮັດຫຍັງ? ໝາຍເຖິງວ່າມາສຶກສາ, ຕ້ອງສຶກສາຮ່ຳຮຽນໃຫ້ໄດ້ຄວາມຮູ້ ແລ້ວກັບຄືນເມືອພັດທະນາປະເທດຊາດບ້ານເກີດເມືອງນອນຂອງເຮົາ. ອັນນີ້ແມ່ນຄຳສອນທຸກປີທີ່ໄປຄາລະວະ ແລະ ເພິ່ນຈະໃຫ້ໂອວາດຄຳສອນໃນລັກສະນະນີ້ເປັນປະຈຳໆຢູ່ທຸກປີ. ພະສົງລາວຫຼາຍອົງໄດ້ໄປອາໄສວັດໂບດ ນຳຢູ່ນຳຍາທ່ານໃນການສຶກສາຮ່ຳຮຽນຈົບໄປກໍຫຼາຍອົງ ແລະ ອົງທີ່ບໍ່ໄດ້ໄປຢູ່ນຳເພິ່ນກໍຍັງໄດ້ຮັບປັດໄຈ ກໍຄືທຶນອຸປະຖຳການສຶກສາຈົບມາກໍຫຼາຍອົງ. ໜຶ່ງໃນນັ້ນອາດຕະມາກໍໄດ້ຮັບຄວາມເມດຕາຈາກພະເດດພະຄຸນທ່ານເຊັ່ນດຽວກັນກັບອົງອື່ນໆ. ພໍມາຮອດປີ 2021 ພະເດດພະຄຸນຍາທ່ານໄດ້ຫຼັບຕາລະສັງຂານຈາກພວກເຮົາໄປ, ເຊິ່ງຍາດໂຍມສ່ວນຫຼາຍກໍບໍ່ສາມາດເດີນທາງໄປກາບໄຫວ້ສະລີລະສັງຂານຂອງເພິ່ນໄດ້, ເພາະໄລຍະນັ້ນເປັນໄລຍະໂຄວິດທີ່ເລີ່ມເບົາບາງລົງ, ການເດີນທາງໄປມາກໍຍັງເຄັ່ງຄັດ, ຍັງມີລະບຽບຫຼາຍຢ່າງຢູ່. ແຕ່ປັດຈຸບັນນີ້ສົບຂອງເພິ່ນກໍຍັງບໍ່ທັນຖວາຍ ຫຼືວ່າບໍ່ທັນໄດ້ຮັບພະລາຊະທານເພີງສົບ ເພາະຍັງລໍຈັງຫວະຢູ່. ດ້ວຍເຫດນັ້ນ ພະເດດພະຄຸນຍາທ່ານໃຫຍ່ ມະຫາເວດ ມະເສໄນ ໃນນາມອົງການພຸດທະສາສະໜາສຳພັນແຫ່ງປະເທດລາວ, ໃນນາມຄະນະສົງລາວ ຈຶ່ງໄດ້ເຕົ້າໂຮມກຳລັງສັດທາ ຝ່າຍຍາດໂຍມກໍຄືຍາແມ່ນາລີ ສີສຸລິດ ເຊິ່ງເປັນມະຫາອຸປາສິກາອັນດັບໜຶ່ງໃນປະເທດລາວເຮົານີ້ ກໍໄດ້ເຄີຍພົບພໍ້ກັບພະເດດພະຄຸນຍາທ່ານໃຫຍ່ມະຫາຂຽນຫຼາຍຄັ້ງຫຼາຍຫົນ, ໄດ້ແລກປ່ຽນສົນທະນາທຳ, ໄດ້ຮັບທຳມະຈາກຍາທ່ານຫຼາຍໆຢ່າງ, ຈຶ່ງໄດ້ນຳພາພໍ່ອອກແມ່ອອກ ເຊິ່ງເປັນພຸດທະສາສະນິກະຊົນຄົນລາວທີ່ນັບຖືພຸດທະສາສະໜາ ພ້ອມພຽງກັນມາບຳເພັນບຸນກຸສົນທັກຂິນານຸປະທານ ເພື່ອອຸທິດສ່ວນບຸນກຸສົນນີ້ໄປຮອດໄປເຖິງພະເດດພະຄຸນຍາທ່ານ, ພ້ອມທັງຈະນຳປັດໄຈທີ່ຍາດໂຍມມາສົມທົບໂມທະນານີ້ໄປມອບໃຫ້ ເພື່ອທຳຊາປະນະກິດສົບ ເປັນການສົມທົບອະນຸໂມທະນາບຸນ. ເຖິງວ່າປັດໄຈທີ່ເຮົາຈະນຳໄປຖວາຍບູຊາບຸນ ບູຊາຄຸນຍາທ່ານນັ້ນຈະເລັກນ້ອຍ ແລະ ບໍ່ສາມາດທຽບກັບທີ່ພະເດດພະຄຸນຍາທ່ານເພິ່ນໄດ້ມາຊ່ອຍເຫຼືອປະເທດລາວເຮົາກໍຕາມ, ແຕ່ທາງດ້ານຈິດໃຈຂອງເຮົານັ້ນຍິ່ງໃຫຍ່ໄພສານ, ຫາປະມານ ແລະ ຫາທີ່ສຸດບໍ່ໄດ້. ຄວາມເຄົາລົບຮັກທີ່ມີຕໍ່ພະເດດພະຄຸນຍາທ່ານໃຫຍ່ນັ້ນ ເຮົາຈະຕັດອອກຈາກຈິດໃຈບໍ່ໄດ້. ຊື່ສຽງຂອງຍາທ່ານທີ່ດັງກ້ອງຢູ່ໃນຈິດສຳນຶກຂອງເຮົາສະເໝີ ໃນຕອນທີ່ເພິ່ນມາເຄື່ອນໄຫວຊ່ອຍເຫຼືອປະເທດລາວນັ້ນ ໄດ້ຊື່ວ່າພະຄູໂພທາລາມພິທັກ. ຕອນນັ້ນເພິ່ນໄດ້ຕຳແໜ່ງເປັນພະຄູ ພະຄູໂພທາລາມພິທັກ ເຈົ້າຄະນະອຳເພີໂພທາລາມ ແລະ ຕໍ່ມາເພິ່ນຈຶ່ງໄດ້ເລື່ອນສະມະນະສັກຂຶ້ນເປັນເຈົ້າຄຸນ ທີ່ພະມົງຄົນໄຊຍະສິດ ຫຼື ມະຫາຂຽນ ສິລິມັງຄະໂລ ທີ່ເຮົາຮູ້ກັນຢູ່ໃນຂະນະນີ້. ດ້ວຍຄຸນງາມຄວາມດີດັ່ງກ່າວມານັ້ນ, ເຖິງວ່າເຮົາຈະບໍ່ມີໂອກາດໄດ້ພົບກັນແລ້ວກໍຕາມ, ແຕ່ບຸນກຸສົນຄຸນງາມຄວາມດີທີ່ສ້າງຂຶ້ນຄັ້ງນີ້ ຫວັງວ່າຈະໄປຮອດໄປເຖິງ ໄປເປັນປັດໄຈ ເປັນບຸນກຸສົນອັນປະເສີດ ສະໜັບສະໜູນໃຫ້ພະເດດພະຄຸນຍາທ່ານໃຫຍ່ມະຫາຂຽນ ໄດ້ໄປສູ່ສຸຄະຕິພົບຕາມບຸນສົມພານ ແລະ ບາລະມີທຳທີ່ພະເດດພະຄຸນໄດ້ສ້າງມາ. ດັ່ງພະບາລີທີ່ອາດຕະມາຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ນິມິດຕັງ ສາທຸ ຮູປານັງ ກະຕັນຍູກະຕະເວທີ ດັ່ງນີ້ເປັນຕົ້ນ. ເຊິ່ງແປວ່າບຸກຄົນໃດກໍຕາມ ມີຄວາມກະຕັນຍູ ຄືຮູ້ບຸນຮູ້ຄຸນຂອງບຸກຄົນແລ້ວ ມີການຕອບບຸນແທນຄຸນ ໃຊ້ໜີ້ແທນສິນ ເພິ່ນເອີ້ນວ່າກະຕະເວທີ. ນີ້ເປັນນິມິດ ເປັນເຄື່ອງໝາຍຂອງຄົນດີ ແລະ ເປັນແບບຢ່າງທີ່ດີໃຫ້ແກ່ລູກແກ່ຫຼານສືບໄປໃນພາຍພາກໜ້າ. ຊີວິດຍັງຢູ່ຄ້າງໃຫ້ຄົນຮູ້ຮຸ່ງເຫັນ, ເຖິງວ່າສັງຂານເສຍສູນໄປແປນເປົ່າຕາມທ້ອນ, ອັນຊື່ສຽງ ແລະ ໂຄດເຫງົາເຮົານັ້ນຢ່າເສື່ອມຖອຍ, ຄວນທີ່ເຮົາພາຍຊ້ອຍຖະໜອມແພງຮັກຫໍ່ກັນໄວ້, ເຮົາຈັກຍັງຢູ່ໝັ້ນ ເພາະເຮົານັ້ນຮັກກັນແທ້ແລ້ວ. ພະສັດທຳມະເທດສະໜາທີ່ອາດຕະມາໄດ້ສາທົກຍົກຂຶ້ນມາສາທະຍາຍ ກໍເຫັນສົມຄວນແກ່ເວລາ. ທ້າຍທີ່ສຸດນີ້ ຂໍນ້ອມເອົາຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທັງຫຼາຍ ຈົ່ງເປັນຕະບະ ເປັນເດຊະ ເປັນພະລະວະປັດໄຈຄ້ຳຊູ ພະເດດພະຄຸນຍາທ່ານໃຫຍ່ ມະຫາເວດມະເສໄນ ອົງບິດາຈານ ພ້ອມດ້ວຍພະເຖລານຸເຖລະທຸກອາດທຸກອົງ ແລະ ບຸນກຸສົນນີ້ຈົ່ງຄ້ຳຊູ ຍາແມ່ນາລີ ສີສຸລິດ ພ້ອມດ້ວຍທາຍົກ ອຸປາສົກ ອຸປາສິກາ ທ່ານທີ່ມາທຳບຸນທຸກທ່ານ ໃຫ້ມີແຕ່ຄວາມຮົ່ມເຢັນຜາສຸກ ຈະເລີນຮຸ່ງເຮືອງ ໄດ້ດັ່ງມັກດັ່ງປາດຖະໜາທຸກປະການທຸກທ່ານທຸກຄົນເທີ້ນ.